ທຸກຄົນ ຄລິບນີ້ຊຶ້ງໃຈແຮງອີ່ຫຼີເນາະ. ກ່ອນທີມງານກູ້ໄພເພິ່ນຊິກັບບ້ານ ຫຼື ກັບປະເທດເນາະ ເພິ່ນກໍຊິໄດ້ມີເງິນຈຳນວນໜຶ່ງເນາະ ຊິມອບໃຫ້ເພື່ອເປັນກຳລັງໃຈໃຫ້ທາງສອງຄອບຄົວເນາະ ທີ່ຍັງຕິດຄ້າງຢູ່ໃນຖ້ຳ ຍັງບໍ່ສາມາດເອົາອອກມາໄດ້ ເພາະວ່າຄ່ອນຂ້າງຈະຍາກ ແລະ ກໍລຳບາກເນາະ ເພາະວ່າຊ່ວງນີ້ກໍຊ່ວງລະດູຝົນເນາະ. ສະນັ້ນລະຄ່ອນຂ້າງຈະຊ່ວຍໄດ້ຍາກ ຫຼືວ່າເພິ່ນກໍບໍ່ມີຄວາມສາມາດທີ່ຈະເຂົ້າໄປໄດ້ເນາະ ເພາະວ່າອັນຕະລາຍຫຼາຍຢູ່ໃນຖ້ຳເນາະ. ອັນນີ້ຄືເພິ່ນຊິກັບບ້ານແລ້ວ ເພິ່ນກໍມີເງິນຈຳນວນໜຶ່ງເນາະ ຈາກທີມງານເພິ່ນແຫຼະ ຊ່ວຍເປັນກຳລັງໃຈໃຫ້ເນາະ ທາງຄອບຄົວທີ່ຍັງຕິດຄ້າງຢູ່ໃນຖ້ຳລະສອງຄອບຄົວເນາະ ເພິ່ນກໍໄດ້ມອບຈຳນວນໜຶ່ງເນາະ ໃຫ້ເນາະ ເພື່ອເປັນກຳລັງໃຈເນາະ. ກໍຂໍເປັນກຳລັງໃຈໃຫ້ເນາະ ທາງຄອບຄົວສອງຄອບຄົວເນາະ ກໍສູ້ໆຕໍ່ໄປເນາະ. ກະຂໍຂອບໃຈທາງທີມງານກູ້ໄພຈາກພີ່ນ້ອງຝັ່ງໄທເນາະ ເພິ່ນກະເຂົ້າມາຊ່ວຍເຫຼືອຈົນເຕັມທີ່ແລ້ວເນາະ ມາຫຼາຍມື້ຫຼາຍວັນແລ້ວ. ຕອນນີ້ເພິ່ນກະກຳລັງເດີນທາງຈະກັບບ້ານເນາະ ຂໍໃຫ້ເດີນທາງປອດໄພເນາະ. ກະຂໍຂອບໃຈ ແລ້ວກະເປັນກຳລັງໃຈໃຫ້ທາງຄອບຄົວທີ່ສອງຄົນທີ່ຍັງຊ່ວຍອອກມາບໍ່ໄດ້ເນາະ ກະສູ້ຕໍ່ໄປ.